ປ່ຽມ ແລ້ວກໍຫົວຂ່າ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ສຳລັບຕອນເຊົ້າມື້ນີ້ເຮົາຊິເຂົ້າໄຮ່ ມື້ນີ້ກະຊິເຂົ້າໄຮ່ກັບເມຍນີ້ແຫຼະ. ເຂົ້າໄຮ່ກະຄືພາກັນໄປເຮັດຮືໄຮ່ນະ. ໂອເຄ ພໍ່ແມ່ພີ່ນ້ອງທຸກຄົນ ມີແຕ່ໄປຕິດຕາມເບິ່ງ ຕິດຕາມຊົມ ເປັນຈັ່ງໃດ ການດຳລົງຊີວິດຢູ່ຂອງເຂດຊົນນະບົດບົນດອຍບ້ານເຮົາເນາະ. ໃຊ້ຊີວິດຢູ່ ອາຊີບຫຼັກໆກະຄືເຮັດໄຮ່ເຮັດສວນພີ່ນ້ອງເອີຍ. ໄປທຸກຄົນ ໄປເບິ່ງນຳກັນ. ເດີນທາງຍ່າງເຂົ້າໄຮ່ຄືເກົ່າທຸກຄົນ ເພາະວ່າບໍ່ໄດ້ເຂົ້າປ່າ. ຊ່ວງນີ້ຄາວຽກຫຼາຍພີ່ນ້ອງເອີຍ ກະເລີຍຕັດສິນໃຈໄປໄຮ່ ເພາະວ່າລະດູນີ້ບ້ານເຮົາກະເຂົ້າໃກ້ຈະສັກແລ້ວ. ໂອ້ນ ໄຮ່ເຮົາຢູ່ເທິງພຸ້ນແຫຼະ ຕ້ອງມີກະຕູບພຸ້ນນະ ຢູ່ເທິງ. ວ້າ ໄຮ່ກະໃກ້ຈະຮົກແລ້ວ. ຢູ່ນີ້ກະມີຮົ້ວຊາວບ້ານເພິ່ນເຮັດ. ທາງນັ້ນຈະແມ່ນໄຮ່ພໍ່ກັບແມ່ພຸ້ນແຫຼະ. ນ້ອງຊາຍກຳລັງເຮັດຖຽງ ຫຼືວ່າກະຕູບ. ໂອ້ຍ ຊິຍ່າງເທິງ ເມຍເຮົາອອງກະພ້ານີ້ແຫຼະ ຂ້ອຍກະຖືພ້າ ຖືນ້ຳນຳ. ໂຕ ເມກໝອກຍັງອຸ້ມພູຢູ່. ທາງນັ້ນຈະແມ່ນໄກ່ປ່າຂັນ ເຫັນບໍ່? ໂອ້ ຢູ່ເທິງ. ອັນນີ້ຕໍ່ເຮົາເຮັດມື້ນັ້ນ ຍັງບໍ່ທັນຈູດ ປະຕອນທ່ຽງຊິຈູດເອົາ. ກະຕູບຂອງເຮົາ ຕອນທ່ຽງໆຊິພັກບ່ອນກະຕູບນີ້ແຫຼະ ພັກກິນເຂົ້າກິນນ້ຳ ຫຼັງຈາກເຮັດຮືແລ້ວ. ປາໂຕ ໄກ່ປ່າຂັນບໍ່ເຊົາເລີຍ ເພາະວ່າເຮົາບໍ່ໄດ້ຖືຟືນໄປ ຟືນຍັງຢູ່ເຮືອນນັ້ນແຫຼະ. ຄັນຖືຟືນໄດ້ແນ່ນອນ ພຸ້ນ ຢູ່ພຸ້ນ ພຸ້ນແຫຼະ ຊິເຮັດຮືຢູ່ເທິງພຸ້ນແຫຼະ ບ່ອນມີງ່າໄມ້ຍັງບໍ່ທັນໄໝ້. ໝ່ອງນີ້ແຫຼະ ເຮົາຊິເລີ່ມເຮັດທຸກຄົນນີ້ ຮືໄຮ່. ປາກໍຄັນທາງນັ້ນພຸ້ນ. ມື້ໜ້າຊິເອົາໄກ່ປາຕົວນັ້ນ. ນີ້ຍັງຄາເຮັດຮືຢູ່ພີ່ນ້ອງເອີຍ. ຍັງຮືໄຮ່. ນີ້ ໄຮ່ນີ້ຮົກຂະໜາດເລີຍພີ່ນ້ອງເອີຍ. ນີ້ ໂອ້ ຢູ່ລຸ່ມຈະແມ່ນໄຮ່ໝູ່ບ້ານ. ເມຍກໍເລີ່ມເຖົ້າແລ້ວ ເຮັດວຽກໜັກຫຼາຍ. ເຮົາຮືໄຮ່ມື້ນີ້ກໍໄດ້ຫຼາຍເຕີບ ມີແຕ່ມື້ອື່ນ ມື້ຮືແລ້ວກໍຊິກຽມສັກເລີຍ. ຫຼັງຈາກນີ້ກໍຊິເມືອເຮັດກິນ. ນີ້ ເຮົາຮືແລ້ວນີ້ ພໍດີແລ້ວ. ເລີ່ມດັງໄຟທຸກຄົນ ຕອນນີ້ກໍປະມານ 12 ໂມງແລ້ວ. ຽງ ບ່ອນເຮົາຄ້າງໝໍ້ນີ້ແຫຼະ. ໂອເຄ. ເອົາແລ້ວ ອັນນີ້ເຮົາໃສ່ນ້ຳ ເຮົາຊິຕົ້ມອັນເນື້ອງູ ງົວ ບໍ່ແມ່ນເນື້ອງູ. ເນື້ອງົວທຸກຄົນເອີຍ ເຮົາຕົ້ມອີກ ຕົ້ມພົດ ຍັງໃສ່ເຄື່ອງຫອມ. ຫົວຜັກທຽມ ແລ້ວກໍຫົວຂ່າເອົາໃສ່ທຸກຄົນ ຄົນໃຫ້ມັນເຂົ້າກັນ. ຕົ້ມໜັງງົວ. ໂອ້ຍ ສຸກແລ້ວທຸກຄົນ. ເຮັດກິນຢູ່ຖຽງໄຮ່ ມັນຄືກິນຢູ່ປ່າ. ໂອ້ ເຕັມຖ້ວຍ. ນີ້ ມາ ມາ ພີ່ນ້ອງທຸກຄົນ ກິນເຂົ້ານຳກັນ. ມື້ນີ້ກະຊິໄປເຮັດຫື ແລ້ວກະມາກິນເຂົ້າຢູ່ຖຽງໄຮ່. ມື້ນີ້ກະໄປຊ່ອຍວຽກເມຍ ຍັງບໍ່ທັນເຂົ້າປ່າທຸກຄົນ ມື້ໜ້າກ່ອນ ເມື່ອຍ ເພາະວ່າເຮົາກະອັກເສບມາຂີ້ຫຼັງ ເປັນໄຂ້ສອງສາມມື້. ມາທຸກຄົນມາ ກິນເນື້ອງົວ ຫຼືວ່າຊີ້ນງົວ ງົວອີ່ພໍ່ ອັນ ຄົນຢູ່ໃນໝູ່ບ້ານເຂົາ ຄົນຫີນທຸບ. ເຂົ້າໜຽວ ກະດູກອ່ອນ. ນີ້ທຸກຄົນ ຮ້ອນ ເຮັດກິນເຮັດຢາກແລ້ວ ແລ້ວກະນອນພັກຜ່ອນ. ລຸກ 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 ໄປຈູດມັນຫື ໄປຈູດຫືໄຮ່ທຸກຄົນ ນອນພັກຜ່ອນ. ຈູດຫືໄຮ່ທຸກຄົນ. ດອກ ຮຽບຮ້ອຍ ເຮົາຈູດຫືໄຮ່ ຫຼັງຈາກນີ້ກໍຊິໄດ້ກັບບ້ານທຸກຄົນນີ້. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ເລີຍເນາະ. ໃຜເຂົ້າມາເບິ່ງມາຊົມແຕ່ຕົ້ນຈົນຮອດຈົບ ແລ້ວກໍຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນພີ່ນ້ອງເອີຍ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ບ່າວເປືອກເຮັດຄລິບຕໍ່ໆໄປ. ຂໍຂອບໃຈ.